VIP ວັນນີ້ເນາະ. ໄປເອົາກ້ອງຊ່ວຍໄດ້ຢູ່ບໍ່? ເອົາເທເລີຍ. ໄດ້ລະ. ໜຶ່ງ ສອງ. ໄປເຮັດນ້ຳງົວລະ ເອົາຊ່ວຍໆກັນ ບໍລິຫານ. 2 ລ້ານກວ່າ ກໍຊົ່ວລູກຊົ່ວຫຼານເດີ ສູ່ຜູ້ສູ່ຄົນນີ້ແຫຼະເນາະ. ອັນນີ້ເພິ່ນວ່າແມ່ນພາບອາບສົບແລະຕູ້ພວກເຮົາ ຕາມຮີດຄອງປະເພນີໄປສູ່ອາຫານນະ. ອັນນີ້ຈົວນະຄະ ຄືບ້ານເປັນຄືບໍ່ຮູ້. ໂອ້ຍ ລະວັງເມຍເດີ. ໂອ້ຍ. ເດີ ບາດນີ້ນະ ໄປສູ່ສະຫວັນ ໄປສູ່ພົມ ຕາມຈຸດປະສົງຂອງລູກຂອງຫຼານ ຂອງຄອບຄົວເຈົ້າພະສີອົງຂາວ ແລະ ບັນດາຍາດຕິພີ່ນ້ອງຊາວພຸດຂອງພວກເຮົາ. ບຸນກຸສົນທີ່ແມ່ຕູ້ເຮັດມາແຕ່ອະດີດ ຈົນຮອດປັດຈຸບັນນີ້ ກະຖືວ່າແມ່ຕູ້ໄດ້ເຮັດສຳເລັດແລ້ວຕາມຄວາມມຸ່ງມາດປາດຖະໜາ ເພາະວ່າທາງທີ່ໄຮ້ວິນຍານເນາະ ຜູ້ບໍ່ມີວິນຍານແລ້ວເນາະ ມີແຕ່ພວກເຮົານີ້ແຫຼະເນາະ ເປັນຜູ້ມ້ຽນຄາບອາບສົບໃຫ້ເພິ່ນ ຕາມຮີດຕາມຄອງເປັນລູກເປັນຫຼານເນາະ. ອັນນີ້ກະຖືວ່າເປັນຮົ່ມໂພຮົ່ມໄຊຂອງຄອບຄົວເຈົ້າພະສີອົງຂາວເນາະ ອົງສຸດທ້າຍຂອງພວກເຮົານີ້ນະ ຄອງໄປກ່ອນນຳແມ່ເນາະ ແມ່ໄປ. ໜ່ວຍບໍລິການທາງໂລງສົບວັງປ່າເລີງ ເພິ່ນນັ້ນ ເພິ່ນຈັບເອົາໄຟຈູງເດີ ຂະນ້ອຍເດີ. ເອົາ ສຳລັບແມ່ຂາວເນາະ ເຂົ້າສາລາເດີ ຂະນ້ອຍເດີ ເພາະລົດຊິເຂົ້າມາບໍ່ໄດ້ເນາະ ຍ່າງເຂົ້າ. ສາມຮອບພີ່ ເອົາເລີຍ ວຽນສາມຮອບເລີຍ. ມາເລີຍ ມາເລີຍ ມາເລີຍ. ເນາະ ກະທາງຄອບຄົວລູກຫຼານ ໜຶ່ງຮອບແລ້ວເນາະ ໜຶ່ງຮອບແລ້ວ ທີ່ເຄື່ອນຍ້າຍສົບຂອງແມ່ຕູ້ຂອງເຮົາເນາະ ສູ່ຫໍພະເມນ. ປະຕິບັດຕາມຮີດຄອງປະເພນີວຽນສາມຮອບ ຮອບສາມທີແລ້ວເນາະ ສາມບາດ ແລ້ວກໍຍົກສົບຂຶ້ນໄປສູ່ຫ້ອງກ່ອນ ເພື່ອໄດ້ທຳພິທີຫຼໍ່ຫຼອມຕາມຮີດຄອງປະເພນີ. ກ່ອນຈະຫຼໍ່ຫຼອມໃນມື້ນີ້ເນາະ ທາງຄອບຄົວເຈົ້າພະສີຂາວເນາະ ຈະມີການສະເໜີກ່ຽວແກ່ຊີວະພາສາເນາະ ທັງຫົວມັນທັງໝາຍ ທັງຫົວທັງໝາຍ ແລ້ວບໍ່ ໝວຍເນາະ ປິ່ນໄປພຸ້ນເລີຍ ເອົາ ປິ່ນໄປພຸ້ນເລີຍ ເຂົ້າພີ້ທາງນີ້ ຕາມ ຕີນຫັ້ນນະ ຕີນຫັ້ນນະ ຕີນມາທາງຕາເວັນຕົກ ຫົວທາງເດີ ຄູບາອາຈານເຮົາ ອົງໃດທີ່ມັນເກັດໆ ເຮັດຫຼົ່ນໄປ ຂາວໄປກະຊ່ອຍກັນ ສະສາງລ້າງຖ້ວຍ. ສ່ວນພິທີຂອງພວກເຮົາໃນມື້ນີ້ເນາະ ຫຼັງຈາກທີ່ວ່າພວກເຮົາຈັດສັນເນາະ ຄວາມເປັນລະບຽບຮຽບຮ້ອຍ ເອີ້ນວ່າເອົາສົບ ໂຕກັນມັນຊິຕອດເພິ່ນວ່ານະ ຈັບໃຜຈັບລາວ ເນາະ ປະກອບໃສ່ປະດັບປະດາເນາະ ຕົກແຕ່ງ ຂອງເຈົ້າຫວາ ແລ້ວ ກະຊິເປັນພິທີສະເໜີກ່ຽວແກ່ກັບປະຫວັດຫຍໍ້ຂອງແມ່ຕູ້ໃຫຍ່ຄັງ ຫຼືວ່າແມ່ຕູ້ສົມເດັດເຈົ້າພະສີພົມຂາວເນາະ ໂດຍຫຍໍ້ພີ່ນ້ອງ ສະເໜີໂດຍຫຍໍ້ໃຫ້ຮູ້ທີ່ໄປທີ່ມາຂອງເພິ່ນເນາະ ບອກບໍ່ຟັງ ເວົ້າແມ່ນຊາວຄົນລາວ ຊາວພຸດພວກເຮົາ ຕ້ອງເປັນນ້ຳໜຶ່ງໃຈດຽວກັນ ຮັກແພງສາມັກຄີ ຮັກສາຮີດຮັກສາຄອງ ບໍ່ໃຫ້ລືມຮີດລືມຄອງ. ເພິ່ນວ່າຄຳສຸພາສິດບູຮານເພິ່ນວ່າ ກຽມຜີບໍ່ເຖົ້າ ກຽມເຈົ້າລະຍືນ ເພິ່ນວ່າ ໄປບ້ານໃດ ເບິ່ງປະເພນີບ້ານນັ້ນ ເພິ່ນຢູ່ບ້ານເພິ່ນເປັນຄົນຕາຫຼິວ ເຖິງເຮົາຊິບໍ່ຕາຫຼິວ ເຮົາກະຫຼິວຕາຕາມ ຄັນບໍ່ຊັ້ນກະດຽວຊິໄປເຈີຂອງດີຫັ້ນເນາະ. ເປັນແນວນັ້ນເດ້ ເຮົາກະຕ້ອງ ໄປເລີຍ ໄປເລີຍ ບໍ່ກັບຄືນ ໄປເລີຍ ໄປເລີຍ ໄປຂ້າງໜ້າເລີຍ ໄປຂ້າງໜ້າເລີຍ ບໍ່ກັບ ບໍ່ກັບ ໄປຂ້າງໜ້າເລີຍ ບໍ່ເປັນຫຍັງ. ຄອບຄົວເຈົ້າພະສີ ໄປຂ້າງໜ້າແລ້ວໄປເລີຍ ໄດ້ມາ ໄປເລີຍ ສາມະເນນຕູ້ໃຫຍ່ຂອງພວກເຮົາ ແລ້ວກະໄດ້ມານຸ່ງຂາວຫົ່ມຂາວເນາະ ເພື່ອສະແດງເຖິງຄວາມບໍລິສຸດໃຈ ມາສົ່ງດວງຈິດວິນຍານຂອງແມ່ຕູ້ໄປສູ່ສຸຄະຕິເນາະ. ກໍຂໍຖື